ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດຈຸຄູ່ຈຸຄົນເນາະ. ມື້ນີ້ບ່າວພອນຊິມາເວົ້າເລື່ອງຂະເໝນແບຣນສິນຄ້າໄທ ພໍ່ແມ່ພີ່ນ້ອງເອີຍເນາະ. ມັນຄິດແນວໃດເນາະ ໂຫ ຄິດມີຢູ່ບໍ່ ຊິແບນສິນຄ້າໄທນະເນາະ. ມີແຕ່ຄົນຜີບ້າ ມີແຕ່ປະເທດທີ່ແບບວ່າດ້ອຍພັດທະນາ ແຕ່ວ່າຊິໄປແບນສິນຄ້າປະເທດທີ່ເຂົາພັດທະນາກວ່າ ມັນເປັນໄປໄດ້ຈັ່ງໃດພໍ່ແມ່ພີ່ນ້ອງ? ໂອ້ ບ່າວພອນກໍເບິ່ງແລ້ວເນາະ ລັດຖະບານຂະເໝນນີ້ຄືຊິບໍ່ຜ່ານ ຖ້າໄປຄິດຈະແບນສິນຄ້າໄທເນາະ ພໍ່ແມ່ພີ່ນ້ອງ. ປາດໂທ້ ບ່າວພອນກໍງຶດຫຼາຍເນາະ. ຄຳວ່າແບນສິນຄ້າປະເທດໄທນີ້ ໂອ້ຍເນາະ ມັນຍາກເນາະ ເພາະວ່າທຸກປະເທດໃນອາຊຽນນີ້ສ່ວນມາກເນາະ ປະເທດທີ່ດ້ອຍການພັດທະນາສ່ວນມາກກໍໃຊ້ສິນຄ້າໄທເປັນຫຼັກເນາະ. ແມ້ແຕ່ຊ່ອງໂທລະທັດທີວີເນາະ ທຸກຄົນກໍໃຊ້ແບບສິນຄ້າໄທເນາະ ສິນຄ້າໄທເປັນຫຼັກເນາະ. ຄືປະເທດລາວກໍຄືກັນ ປະເທດລາວນີ້ໃຊ້ເງິນບາດໄທເນາະ ເງິນບາດໄທນີ້ແຂງຄ່າເນາະ ພໍ່ແມ່ພີ່ນ້ອງ. ກໍຄືສິນຄ້າໄທກໍຄືກັນເນາະ ຖ້າເຮົາຊິຄິດຈະແບນສິນຄ້າໄທ ຫຼືວ່າແບນເງິນບາດນີ້ ມັນເປັນໄປບໍ່ໄດ້ແນ່ນອນ 100% ເລີຍ ພໍ່ແມ່ພີ່ນ້ອງ. ເພາະວ່າຢູ່ລາວນີ້ກໍຄືກັນເນາະ ຢູ່ລາວນີ້ເງິນບາດນີ້ ປຽບທຽບເງິນບາດຕອນນີ້ ຖ້າເອົາກີບໄປແລກບາດນີ້ 1,000 ນີ້ 700,000 ຕໍ່ 1,000 ບາດເນາະ. ຖ້າເອົາເງິນບາດມາແລກເງິນກີບ 1,000 ເທົ່າກັບ 650,000 ກີບ ປະມານນີ້ ພໍ່ແມ່ພີ່ນ້ອງ. ລື່ນກັນເປັນແສນເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະ ເງິນບາດປະເທດໄທນະແຂງຄ່າແຮງ ພໍ່ແມ່ພີ່ນ້ອງເອີຍ. ຄືຂະເໝນຄືກັນເນາະ ບ່າວພອນເຫັນຄລິບທະຫົງທະຫານ ຫຼືວ່າຄົນຂະເໝນສ່ວນມາກກະໃຊ້ສິນຄ້າໄທເນາະ ນຳເຂົ້ານ້ຳໝອກນ້ຳມັນຈາກປະເທດໄທ. ເຈົ້າຊິແບນສິນຄ້າໄທໄດ້ແນວໃດຫາ? ຂ້ອຍຖາມເຈົ້າແດ່ຫາ. ໂອ້ຍ ຄົນທີ່ໂພສ ຄົນທີ່ເຮັດນີ້ ມັນເປັນໄປບໍ່ໄດ້ ພໍ່ແມ່ພີ່ນ້ອງ. ແຄ່ປະເທດໄທນີ້ປິດດ່ານນີ້ ເພື່ອນບ້ານເຮົານີ້ກໍຮ້ອງໂອກໂອຍໆແລ້ວ ຄືໝາຖືກນ້ຳຮ້ອນແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ເພາະສະນັ້ນເຮົານີ້ຕ້ອງແບບວ່າ ຮັກປະເທດໄທ ຕ້ອງແບບບໍ່ຄິດຈະມີເລື່ອງກັບປະເທດໄທນະດີທີ່ສຸດເນາະທຸກຄົນ. ປະເທດທີ່ໃກ້ຄຽງກັນນະ ຄວາມຈິງມັນຕ້ອງຮັກແພງກັນເນາະ. ອັນນີ້ ໂອ້ຍ ຊິໄປຄິດເອົາແຜ່ນດິນໄທນີ້ ມັນເປັນໄປບໍ່ໄດ້ເນາະ ເພາະວ່າມັນຢູ່ໃນຝັ່ງຊາຍແດນປະເທດໄທເນາະ. ແຕ່ວ່າຂະເໝນນີ້ມັນຢາກໂຄໝໍເນາະ ພໍ່ແມ່ພີ່ນ້ອງ ມັນຢາກໂຄໝໍ ມັນຢາກສະຫຼາດເນາະ ເຫັນບໍ່? ເຂົາພະວິຫານ ເຫັນບໍ່ນະ ເຫັນບໍ່? ໄປຂຶ້ນສານໂລກເນາະ ບາງທີມັນກໍມີສິດເປັນໄປໄດ້ເນາະທຸກຄົນ ແຕ່ວ່າລອບນີ້ໄທຄືຊິບໍ່ຍອມເນາະທຸກຄົນ ໄທຄືຊິບໍ່ຍອມ ເພາະວ່າມັນເຄີຍຜິດພາດມາແລ້ວເນາະ. ແລ້ວກະຄົນໄທນີ້ເປັນນ້ຳໜຶ່ງໃຈດຽວກັນ ພໍ່ແມ່ພີ່ນ້ອງເນາະ. ປະຊາຊົນ ບ່າວພອນເຫັນຄົນໄທນີ້ ໂອ້ ເຮັດກັບເຂົ້າກັບນ້ຳເນາະ ໄປສົ່ງໃຫ້ທະຫານ ໂອ້ ກຳລັງໃຈທະຫານໄທນີ້ດີຫຼາຍເນາະ ພໍ່ແມ່ພີ່ນ້ອງ. ມີແຕ່ເຊຟເນາະ ເຊຟໃຫຍ່ຄົນໜຶ່ງເນາະ ໄປເຮັດເຄ້ກເຮັດຫຍັງໄປໃຫ້ທະຫານໄທ ປາດໂທ້ເນາະ. ກຳປູເຈຍໄດ້ແຕ່ມອງຕາປິບໆໆໆເນາະ ອິດສາທະຫານໄທ ພໍ່ແມ່ພີ່ນ້ອງເນາະ. ແຕ່ບ່າວພອນກໍເວົ້າຄືເວົ້າແຫຼະ ຊິແບນສິນຄ້າໄທນຳ ນັບຕັ້ງແຕ່ພວກເຂົ້າຕົ້ມ ຂະໜົມ ນ້ຳໝອກນ້ຳມັນເນາະ ທຸກຢ່າງເນາະ ຂອງໃຊ້ໃນປະເທດກຳປູເຈຍ ສ່ວນມາກກໍນຳເຂົ້າຈາກປະເທດໄທເນາະ. ໂອ້ ບ່າວພອນວ່າ ເຫັນຄົນມາວ່າ ຊິແບນສິນຄ້າໄທວ່າ ບ່າວພອນກໍຂຳຫົວແຕກແລ້ວເນາະ ພໍ່ແມ່ພີ່ນ້ອງ. ແລ້ວກໍມີອັນເດັກ CEO ເນາະ ຫຼືວ່າເດັກໄອດອລຊາວຂະເໝນເນາະ ບໍ່ພໍໃຈຄົນໄທເນາະ ທີ່ຄົນໄທໄປລອກລຽນແບບທີ່ໃສ່ເກີບສົ້ນສູງ ໃສ່ແຕ່ງຊຸດທະຫານເນາະ ພໍ່ແມ່ພີ່ນ້ອງ. ທີ່ໂຕເອງຍັງບໍ່ພໍໃຈເນາະ ບັດໂຕເອງເຄມປະເທດໄທເດ້ເນາະ ພໍ່ແມ່ພີ່ນ້ອງ ເຄມທຸກເລື່ອງທຸກຢ່າງເນາະ. ຄົນໄທເຂົາເຈົ້າຍັງບໍ່ໄດ້ສົນເນາະ ເຈົ້າຢາກເຮັດເຈົ້າກໍເຮັດໄປ ບັດທີເຂົາເຄມນິດເຄມໜ້ອຍອອກມາດ່າຄົນໄທຫວາເນາະ. CEO ປະເທດກຳປູເຈຍອອກມາດ່າໄທ ບ່າວພອນເຫັນຢູ່ເນາະ ແຕ່ວ່າເຈີເດັກໄອດອລໄທກໍສວນກັບເນາະ ວ່າເກີບສົ້ນສູງຢູ່ໄທນີ້ມີລາຄາກວ່າເກີບທີ່ເພິ່ນໃສ່ອີກເນາະ. ຊຸດໄທກໍມີມູນລະຄ່າກວ່າຊຸດທີ່ຂະເໝນໃສ່ອີກເນາະ ພໍ່ແມ່ພີ່ນ້ອງ. ໂອ້ ບ່າວພອນຖືກໃຈຫຼາຍເນາະ. ບ່າວພອນເວົ້າເລີຍເນາະ ຖ້າຄິດຊິມີເລື່ອງກັບໃຜກໍຢ່າມີເລື່ອງໄດ້ເນາະ ແຕ່ຢ່າມີເລື່ອງກັບປະເທດໄທເນາະ ປະເທດໄທເພິ່ນບໍ່ຍອມເນາະ ພໍ່ແມ່ພີ່ນ້ອງ. ຄົນໄທນີ້ເຂົາພ້ອມພຽງເຮງໜ້າກັນຫຼາຍ ພໍ່ແມ່ພີ່ນ້ອງເນາະ. ນັ້ນແຫຼະ ຄືບ່າວພອນເຄີຍເຫັນນັ້ນແຫຼະ ປະເທດໃດກໍບໍ່ຄືປະເທດໄທເນາະ ພ້ອມທີ່ຊ່ວຍເຫຼືອ ແລ້ວກໍຊັບພອດກັນເນາະ. ນີ້ຄືນ້ຳໃຈຄົນໄທ ຄົນໄທເປັນປະເທດໜຶ່ງທີ່ຮັກຊາດເນາະ ຮັກບ້ານເກີດເມືອງເນາະ. ເວລາມີບັນຫາອີ່ຫຍັງນີ້ເພິ່ນຊິ ເອົ້າ ສັນຍານຫຍັງນີ້ ເພິ່ນຊິມີສີນ້ຳໃຈເນາະ ພ້ອມເພງເຮງໜ້າກັນເນາະທຸກຄົນ. ນັ້ນແຫຼະ ຄືບ່າວພອນເວົ້ານັ້ນແຫຼະເນາະ ພໍ່ແມ່ພີ່ນ້ອງ. ເທົ່າທີ່ບ່າວພອນໄປເຫັນນີ້ກໍ ໂອ້ ປະເທດໄທເນາະ ສຸດຍອດອີ່ຫຼີໃດ໋ເນາະ. ແຕ່ບ່າວພອນກະຄືວ່າຫັ້ນແຫຼະ ໄດ້ແຕ່ເປັນກຳລັງໃຈເນາະ ເປັນກຳລັງໃຈໃຫ້ຄົນໄທຢ່າຍອມແພ້ຂະເໝນເນາະ. ຂະເໝນນີ້ມັນຢາກເອົາແຕ່ດິນແດນຄົນອື່ນເນາະ ມັນຢາກໂລບ ຢາກລັກຂະໂມຍເກັ່ງເນາະ ພໍ່ແມ່ພີ່ນ້ອງ. ຄວາມຈິງນະ ຂະເໝນບໍ່ສົມຄວນທີ່ຈະມາຖຽງກັບປະເທດໄທເນາະ ເພາະວ່າຄົນຂະເໝນກໍເຂົ້າມາເຮັດງານໃນປະເທດໄທໝົດເນາະ. ຖ້າເພິ່ນປິດຊາຍແດນເນາະ ໄລ່ອອກຈາກນອກປະເທດນີ້ ຂະເໝນກໍບໍ່ມີທາງທຳມາຫາກິນແລ້ວເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ເພາະວ່າຕາບໃດທີ່ເຮົາຍັງເພິ່ງພາປະເທດເພື່ອນບ້ານຢູ່ ເຮົາກໍຢ່າໄປມີເລື່ອງກັບເພື່ອນບ້ານເນາະ ເພາະວ່າທຸກສິ່ງທຸກຢ່າງນະ ສິນຄ້າປະເທດໄທນີ້ມັນສົ່ງອອກຫຼາຍເນາະ. ຄືປະເທດລາວ ຂະໜົມກໍມີແຕ່ເປັນຂອງໄທເດ້ ພໍ່ແມ່ພີ່ນ້ອງເອີຍ. ສ່ວນມາກກໍຈະເປັນຂອງໄທ 70% 80% ພຸ້ນລະ 20% ກໍຊິເປັນຂອງລາວເນາະ. ບາງສິ່ງບາງຢ່າງ ແມ່ນແຕ່ຢາສົງຢາສູບເນາະ ທຸກສິ່ງທຸກຢ່າງກໍນຳມາຈາກປະເທດໄທເນາະ ພໍ່ແມ່ພີ່ນ້ອງເນຍ. ປະເທດລາວກໍຕ້ອງຮັກປະເທດໄທເນາະ ພໍ່ແມ່ພີ່ນ້ອງ. ຂະເໝນກໍຕ້ອງຮັກປະເທດໄທ ຮັກແພງກັນ ບໍ່ແມ່ນຊິແບບວ່າໄປມີເລື່ອງມີລາວຕໍ່ກັນເນາະ. ຄືເຫັນໃນຄລິບ ໂອ້ ບ່າວພອນຊິໄປໄທ ບ່າວພອນກໍຢາກຢ້ານຈັກໜ້ອຍທຸກຄົນເອີຍ ຢ້ານແບບເຂົາຍິງກັນນະ ກໍຢ້ານເນາະ. ເພາະວ່າເຮົາເປັນປະຊາຊົນທຳມະດາກໍຄິດຢ້ານໄດ້ໜ້ອຍໜຶ່ງ ແຕ່ວ່າຂະເໝນກໍຄົງຊິບໍ່ກ້າລົບກັບປະເທດໄທດອກ ເພາະວ່າເວົ້າເລື່ອງກອງກຳລັງເນາະ ກຳລັງພົນທະຫານ ກຳພົນສຳລອງ ອີ່ຫຍັງຫຼາຍໆສິ່ງຫຼາຍໆຢ່າງນີ້ເປັນລອງປະເທດໄທໝົດເນາະ. ຂະເໝນກໍໜ້າຈະໄດ້ແຄ່ແບບຍຸປຸກປັ່ນຊື່ໆຫັ້ນແຫຼະທຸກຄົນເອີຍ. ບ່າວພອນກໍຄິດແນວນັ້ນເນາະ. ຖ້າຄິດຈະລົບປະເທດໄທມັນເປັນໄປບໍ່ໄດ້ເນາະ ພໍ່ແມ່ພີ່ນ້ອງ ເພາະວ່າທຸກສິ່ງທຸກຢ່າງ ທະຫານໄທມີປະຊາຊົນ ຫຼືວ່າມີເງິນສະໜັບສະໜູນມາກກວ່າທະຫານຂະເໝນເນາະ ພໍ່ແມ່ພີ່ນ້ອງ. ທະຫານໄທເກັ່ງ ແລ້ວກໍຝຶກໜັກເນາະ ໜ່ວຍຄອມມານໂດໄທກໍມີເນາະທຸກຄົນເນາະ. ໂອ້ ການຝຶກນີ້ໂຫດຂະໜາດໃດ ເທົ່າທີ່ບ່າວພອນເບິ່ງໃນໂທລະທັດທີວີເນາະ ຫຼືວ່າໃນໂລກໂຊຊຽວທົ່ວໄປ ທະຫານໄທນີ້ເໜືອທຸກດ້ານເນາະ. ຂະເໝນກໍໜ້າຈະໄດ້ແຄ່ແບບປັ່ນປະສາດຊື່ໆນັ້ນແຫຼະ ພໍ່ແມ່ພີ່ນ້ອງ. ໂອເຄເນາະ ພໍ່ແມ່ພີ່ນ້ອງ ຄລິບນີ້ບ່າວພອນກໍອອກມາເວົ້າພຽງເທົ່ານີ້ ເພາະວ່າບ່າວພອນເຫັນນະ ເຫັນວ່າຂະເໝນຊິແບນສິນຄ້າໄທເນາະ ບ່າວພອນກໍເລີຍຢາກອອກຄຳຄິດຄຳເຫັນວ່າມັນເປັນໄປບໍ່ໄດ້ເນາະ ພໍ່ແມ່ພີ່ນ້ອງ ທີ່ຈະແບນສິນຄ້າໄທ ເພາະວ່າປະເທດເພື່ອນບ້ານສ່ວນມາກກໍໃຊ້ຂອງໄທເປັນຫຼັກຢູ່ແລ້ວເນາະ. ໂອເຄເນາະ ພໍ່ແມ່ພີ່ນ້ອງ ຄລິບນີ້ກໍຈົບເປັນພຽງເທົ່ານີ້. ເຂົ້າມາກໍຝາກກົດໄລ ກົດແຊ ກົດຕິດຕາມບ່າວພອນແດ່ເດີ ໃຫ້ບ່າວພອນມີກຳລັງໃຈເຮັດຄລິບຕໍ່ໄປເນາະ ພໍ່ແມ່ພີ່ນ້ອງ.